ວກເຮົາກໍຢາກຮຽກຮ້ອງໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າມາອອກບັດດິຈິຕອນໝົດທຸກຄົນ ເພື່ອພວກເຮົາຈະກ້າວເຂົ້າສູ່ຍຸກດິຈິຕອນຕາມທຸກຮູບແບບທີ່ພວກເຮົາ ແລະກະເພື່ອເຮັດໃຫ້ການເຂົ້າເຖິງການບໍລິການ ບໍ່ວ່າແຕ່ພາກລັດ ແລະ ເອກະຊົນ ຫຼືກະເຂົ້າເຖິງຫົວໜ່ວຍທຸລະກິດ ຫຼືຫຍັງຕ່າງໆ ໄດ້ຢ່າງສະດວກສະບາຍ. ຖ້າວ່າພົນລະເມືອງຜູ້ໃດອາດຈະນຳໃຊ້ບັດແບບເກົ່າ ບັດສີຂຽວຫັ້ນເນາະ ຖ້າໝົດອາຍຸແລ້ວ ຍັງມີຄວາມຈຳເປັນທີ່ຢາກໃຊ້ຕໍ່ ຢາກໃຊ້ໂຕເກົ່າ ກໍມາຕໍ່ອາຍຸໄດ້ນະ ແຕ່ວ່າບັດໂຕເກົ່າມັນອາຍຸມັນໃຊ້ໄດ້ພຽງແຕ່ 5 ປີ. ດັ່ງນັ້ນທີ່ອັນນີ້ມັນອາດຈະບໍ່ສະດວກໃຫ້ແກ່ປະຊາຊົນທີ່ນຳໃຊ້ບັດເກົ່າ ເພາະວ່າຈະເຂົ້າເຖິງບໍລິການໃນຮູບແບບດິຈິຕອນບໍ່ໄດ້ເນາະ. ສະນັ້ນພວກເຮົາກໍຢາກຮຽກຮ້ອງໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າມາອອກບັດດິຈິຕອນໝົດທຸກຄົນ ເພື່ອພວກເຮົາຈະກ້າວເຂົ້າສູ່ຍຸກດິຈິຕອນຕາມທຸກຮູບແບບທີ່ພວກເຮົາ ແລະກະເພື່ອເຮັດໃຫ້ການເຂົ້າເຖິງການບໍລິການ ບໍ່ວ່າແຕ່ພາກລັດ ແລະ ເອກະຊົນ ຫຼືກະເຂົ້າເຖິງຫົວໜ່ວຍທຸລະກິດ ຫຼືຫຍັງຕ່າງໆ ໄດ້ຢ່າງສະດວກສະບາຍ. ປັດຈຸບັນນີ້ການເຮັດບັດດິຈິຕອນນີ້ ພວກເຮົາແບ່ງອອກເປັນສາມລະດັບເນາະ ຄືຂັ້ນສູນກາງ ຄືຂັ້ນສູນກາງປັດຈຸບັນນີ້ພວກເຮົາຍັງເປີດແຕ່ຈຸດດຽວ ກໍຄືກົມຄຸ້ມຄອງສຳມະໂນຄົວ ແລະກໍສ້າງຖານນີ້ ແລະປັດຈຸບັນນີ້ພວກເຮົາໄດ້ອອກໃຫ້ພົນລະເມືອງ ກະມີການຕອບຮັບໄດ້ດີສົມຄວນຢູ່ຂັ້ນສູນກາງ ແລະຂັ້ນທ້ອງຖິ່ນນີ້ແມ່ນຈະຢູ່ຂັ້ນ ປກສ ແຂວງ ແລະ ປກສ ນະຄອນຫຼວງ ແລະຂັ້ນທີສາມແມ່ນຢູ່ຂັ້ນ ປກສ ເມືອງ ໃນຂອບເຂດທົ່ວປະເທດ. ເຊິ່ງປັດຈຸບັນນີ້ພວກເຮົາກຳລັງເລັ່ງໃນການຕິດຕັ້ງລະບົບ ແຕ່ອຸປະກອນເຄື່ອງມືຂອງພວກເຮົາໄປຮອດທຸກໆແຂວງແລ້ວ ແລະນີ້ກຳລັງຕິດຕັ້ງລະບົບເຊື່ອມຕໍ່ລະບົບທົ່ວທຸກເມືອງ ກະຄາດກະວ່າໃນທ້າຍປີນີ້ ປະມານເດືອນ 12 ນີ້ ລະບົບຂອງພວກເຮົາຈະທົ່ວເຖິງໝົດຮອດແຕ່ລະເມືອງ. ໃນເວລານັ້ນແລ້ວ ພວກເຮົາກໍຈະໄດ້ເປີດບໍລິການ ແຕ່ພວກເຮົາກໍມີຄວາມພະຍາຍາມ ປັດຈຸບັນນີ້ ພວກເຮົາຈະເປີດບໍລິການໃນຈຸດໃດທີ່ວ່າລະບົບພວກເຮົາໄດ້ຕິດຕັ້ງລຽບຮ້ອຍເນາະ ໄດ້ຕິດຕັ້ງສົມບູນແບບ ຄືໃນມໍ່ໆນີ້ພວກເຮົາຈະເປີດຢູ່ໃນນະຄອນຫຼວງນີ້ມີສາມຈຸດເນາະ ເປັນຕົ້ນວ່າ ປກສ ເມືອງໄຊເສດຖາ, ປກສ ເມືອງຫາດຊາຍຟອງ ແລະ ປກສ ເມືອງໄຊທານີ ແລະ ພວກເຮົາຈະເປັນຈຸດທົດລອງການເປີດບໍລິການຢູ່ຂັ້ນລະດັບຂັ້ນເມືອງ ແລ້ວກະຂັ້ນນະຄອນຫຼວງທີ່ພວກເຮົາ ຫຼັງຈາກນັ້ນພວກເຮົາຈະເບິ່ງຄວາມພ້ອມຮອບດ້ານຂອງແຕ່ລະແຂວງ ແຕ່ລະເມືອງຕື່ມວ່າ ຖ້າໃດແຂວງໃດພ້ອມ ເມືອງໃດພ້ອມ ພວກເຮົາກໍຈະໄດ້ອອກແຈ້ງການໃຫ້ສາມາດຈັດຕັ້ງປະຕິບັດໄດ້ໃນເວລາອັນໃກ້ນີ້. ຂໍໃຫ້ພໍ່ແມ່ພີ່ນ້ອງຂອງເຮົາໄດ້ຕິດຕາມນຳຕື່ມເຈົ້າ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209 ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ. ສະໜັບສະໜູນໂດຍ ເປັບຊີ. ຄວາມຈິງແລ້ວການອອກບັດດິຈິຕອນນີ້ ແມ່ນພວກເຮົາຈັດຕັ້ງປະຕິບັດຕາມແນວທາງຂອງພັກ ແລະ ລັດຖະບານທີ່ເຮົາກຳນົດ, ທີ່ໄດ້ກຳນົດວ່າພວກເຮົາຕ້ອງຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ສະນັ້ນ ກະຊວງປ້ອງກັນຄວາມສະຫງົບກໍມີຄວາມຮັບຜິດຊອບວ່າຈະເຮັດແນວໃດໃຫ້ປະເທດຂອງພວກເຮົານີ້ສາມາດກ້າວໄປສູ່ຍຸກດິຈິຕອນຕາມທີ່ແນວທາງລັດຖະບານທີ່ເຮົາໄດ້ກຳນົດ. ສະນັ້ນ ເມື່ອພວກເຮົາໄດ້ອອກແບບໃນຮູບແບບການພັດທະນາບັດດິຈິຕອນນີ້ ແມ່ນພວກເຮົາໄດ້ພັດທະນາໃນຮູບແບບຂອງໃນຍຸກໃໝ່. ບັດດິຈິຕອນນີ້ມັນຈະແຕກຕ່າງຈາກບັດທີ່ພວກເຮົາເຄີຍມີໃນໄລຍະຜ່ານມາ, ຍ້ອນວ່າບັດ ນະ ປັດຈຸບັນນີ້ເປັນບັດທີ່ອອກແບບກະທັດຮັດ, ມີສີສັນສວຍງາມ ແລ້ວກໍມີຄວາມປອດໄພສູງ ໄດ້ມາດຕະຖານຂອງ ISO ສາມລະດັບ ແລ້ວກໍມາດຕະຖານຂອງ ICAO ການບິນພົນລະເຮືອນສາກົນ. ອັນນັ້ນຈຸດທີໜຶ່ງທີ່ຂ້າພະເຈົ້າຢາກໃຫ້ເຫັນມັນແຕກຕ່າງ. ຈຸດທີສອງ ແລະ ບັດດິຈິຕອນນີ້ມັນເປັນລະບົບທີ່ຝັງຊິບເນາະ. ໃນຝັງຊິບນີ້ມັນເປັນຂໍ້ມູນຂອງພົນລະເມືອງລາວທີ່ທຽບກັບສາກົນ ໄດ້ສາມາດເຊື່ອມຕໍ່ກັບສາກົນໄດ້. ນອກຈາກຂໍ້ມູນພົນລະເມືອງລາວແລ້ວ ພວກເຮົາຍັງມີຂໍ້ມູນໄບໂອເມທຣິກທີ່ພວກເຮົາເອົາເຂົ້າລົງຢູ່ໃນບັດດິຈິຕອນນີ້. ນອກຈາກນັ້ນແລ້ວ ພວກເຮົາກໍຈະມີ QR ໂຄດ ແລ້ວກໍຈະມີບາໂຄດເນາະ ທີ່ວ່າຕິດຢູ່ໃນອັນທາງຫຼັງຂອງບັດດິຈິຕອນນີ້. ສະນັ້ນ ການເຮັດບັດດິຈິຕອນນີ້ ມັນເປັນເອກະສານຢັ້ງຢືນຕົວຕົນຂອງພົນລະເມືອງເນາະ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ ດ້ວຍລະບົບເອເລັກໂທຣນິກ ແຕ່ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ ແລະ ບັນດາສົນທິສັນຍາສາກົນທີ່ ສປປ ລາວ ໄດ້ເປັນພາຄີເນາະ. ສະນັ້ນ ການເຮັດບັດພົນລະເມືອງດິຈິຕອນນີ້ ມັນບໍ່ພຽງແຕ່ເສີມສ້າງໃນການຄຸ້ມຄອງພົນລະເມືອງໃນຍຸກໃໝ່ ໃນຍຸກດິຈິຕອນ ແລະ ທັງເປັນການຍົກສູງຄຸນນະພາບໃນການຄຸ້ມຄອງ ໃນການບໍລິຫານລັດຂອງລັດຖະບານໃຫ້ກ້າວເຂົ້າສູ່ທຽບທັນກັບສາກົນ. ອັນນັ້ນແມ່ນຈຸດໜຶ່ງທີ່ພວກເຮົາເຫັນວ່າຄວາມແຕກຕ່າງເນາະ ຈາກບັດດັ້ງເດີມ. ເພາະວ່າພວກສະຫາຍຈະເຫັນ ພວກທ່ານຈະໄດ້ເຫັນວ່າ ບັດແບບເກົ່າພວກເຮົາຍັງຈ້ຳກາປະທັບ ຫຼືວ່າລາຍເຊັນ. ປັດຈຸບັນນີ້ຕາປະທັບ ແລະ ລາຍເຊັນແມ່ນໃນຮູບແບບດິຈິຕອນ ແມ່ນເຮົາຝັງຢູ່ໃນຂ້າງໃນ. ດັ່ງນັ້ນ ໂຕນີ້ມັນຈະຊ່ວຍໃຫ້ພວກເຮົາເວລາໃນການເດີນທາງ ໃຊ້ເປັນເອກະສານເດີນທາງ. ແຕ່ຖ້າວ່າປະເທດໃດທີ່ວ່າພວກເຮົາສາມາດເຮັດເຊັນສົນທິສັນຍານຳໃຊ້ ຫຼືວ່າເປັນຂໍ້ຕົກລົງໃດໜຶ່ງກັບປະເທດນັ້ນ ກໍພວກເຮົາຈະສາມາດໃຊ້ແທນເອກະສານເດີນທາງໄດ້ເນາະ. ຫຼືວ່າສະເພາະການເດີນທາງຢູ່ພາຍໃນຂອງພວກເຮົາກໍເຊັ່ນກັນ ໃນແມ່ນພວກເຮົາກໍນຳໃຊ້ໄດ້ຢ່າງສະດວກສະບາຍເນາະ. ອັນນັ້ນແມ່ນຈຸດໜຶ່ງທີ່ຂ້າພະເຈົ້າຢາກນຳສະເໜີໃຫ້ທາງພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຕື່ມກ່ຽວກັບບັດດິຈິຕອນຂອງພວກເຮົານີ້ ມັນແຕກຕ່າງຈາກເມື່ອກ່ອນຄືແນວໃດ. ການນຳໃຊ້ບັດດິຈິຕອນນີ້ມັນຈະມີຄວາມສະດວກ ແລະ ວ່ອງໄວຫຼາຍ. ເຊິ່ງເມື່ອກ່ອນການເຮັດບັດ ຫຼືວ່າການນຳໃຊ້ບັດຂອງພວກເຮົານີ້ ມັນບໍ່ໄດ້ເຊື່ອມຕໍ່ກັບລະບົບເນາະ, ມັນເປັນບັດທີ່ໃຊ້ແລ້ວ ແລະ ພວກເຮົາຈະຕ້ອງໄດ້ອັດ ພວກເຮົາຈະຕ້ອງໄດ້ກັອບປີ້ບັດດັ່ງກ່າວ ເພື່ອເຂົ້າເຖິງບໍລິການ ການບໍລິຫານລັດອີ່ຫຍັງຕ່າງໆນີ້. ດັ່ງນັ້ນແມ່ນການນຳໃຊ້ໂຕນີ້ມັນບໍ່ທັນໄດ້ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຍຸກດິຈິຕອນ. ດັ່ງນັ້ນການອອກແບບບັດຂອງພວກເຮົາໃນປັດຈຸບັນນີ້ ມັນຈະສະດວກຈົນວ່າບັດດຽວໃຊ້ໄດ້ທຸກຢ່າງ ທຸກສະຖານທີ່ ໃນທຸກເວລາ. ກໍຄືວ່າບັດດິຈິຕອນນີ້ ເວລາພວກເຮົາອອກແບບມາແລ້ວ ຕໍ່ໄປມັນຈະບໍ່ມີການຄຸ້ມຄອງພົນລະເມືອງຕາມຮູບແບບດັ້ງເດີມ ກໍຄືປຶ້ມສຳມະໂນຄົວບໍ ອີ່ຫຍັງຕ່າງໆ. ປັດຈຸບັນພົນລະເມືອງເຮົາຈະໃຊ້ແຕ່ບັດຕົວດຽວ ເຂົ້າເຖິງການບໍລິການຂອງພາກລັດ, ເອກະຊົນ ແລະ ການບໍລິການຕ່າງໆ ໄດ້ຢ່າງທົ່ວເຖິງ ແລ້ວກໍເຮັດໃຫ້ພົນລະເມືອງເຮົານີ້ປະຢັດເວລາໃນການເດີນທາງ ແລະ ປະຢັດເວລາໃນງົບປະມານໃນການຈະອັດເອກະສານໃດໜຶ່ງທີ່ມີຄວາມຫຼາກຫຼາຍໃນເມື່ອກ່ອນ ໃຫ້ເຂົ້າມາຢູ່ສູນລວມຂອງບັດນີ້. ພວກເຮົາກໍຈະປະຢັດງົບປະມານໃຫ້ແກ່ປະຊາຊົນ ດັ່ງນັ້ນ ເພື່ອຕອບສະໜອງກັບຈຸດນີ້ໄດ້ ໃນການພັດທະນາໃນຮູບແບບຂອງດິຈິຕອນຂອງພວກເຮົານີ້ ແນ່ນອນມັນຈະໄດ້ເຊື່ອມກັບບັນດາທາງພາກລັດ ບັນດາກະຊວງ ບັນດາຂະແໜງການທາງພາກລັດ ແລະ ເອກະຊົນ ຈຶ່ງສາມາດຕອບໂຈດໄດ້ວ່າ ຄວາມສະດວກ ຄວາມສະບາຍໃນການໃຊ້ບັດດິຈິຕອນນີ້ຄືແນວໃດ. ສະເພາະອາຍຸການເຮັດບັດນີ້ ພວກເຮົາແບ່ງອອກເປັນ ໃນຮູບແບບໂຄງການຂອງພວກເຮົານີ້ແບ່ງອອກເປັນສອງລະດັບນະ. ໃນເບື້ອງຕົ້ນພວກເຮົາອອກແບບໂຄງການນີ້ແມ່ນອອກໃຫ້ແຕ່ຜູ້ອາຍຸໃນແຕ່ 15 ປີຂຶ້ນໄປ. ໃນ 15 ປີຂຶ້ນໄປ ໃນການອອກເບື້ອງຕົ້ນແມ່ນຈະໄດ້ອາຍຸຢູ່ 10 ປີ ແຕ່ກໍຄືນັບຄັນວ່າອອກ 15 ປີນີ້ ມັນກໍຈະຮອດຢູ່ 25 ປີເນາະ ແຕ່ວ່າອັນນີ້ແມ່ນແຕ່ 10 ປີ ແລ້ວພວກເຮົາຕໍ່ໄດ້ອີກ 10 ປີເນາະ ແລ້ວກໍຕໍ່ທີສາມແມ່ນ 20 ປີ ທີ່ວ່າເປັນຮອດ 60 ປີ. ຖ້າຮອດ 60 ປີແລ້ວ ພວກເຮົາຈະເຮັດອອກບັດທີ່ວ່າບໍ່ມີອາຍຸໃຫ້ ທີ່ວ່າພົນລະເມືອງລາວໃຊ້ບັດໂຕນັ້ນໄປຕະຫຼອດເລີຍ. ດັ່ງນັ້ນທີ່ວ່າອັນນີ້ຄວາມແຕກຕ່າງເລື່ອງອາຍຸ. ໃນລະດັບທີສອງ ປັດຈຸບັນນີ້ພວກເຮົາກຳລັງອອກແບບທີ່ວ່າໃຫ້ພົນລະເມືອງລາວນັບແຕ່ອາຍຸ 15 ປີລົງມາຈົນຮອດມື້ເກີດເນາະ. ອັນນີ້ແມ່ນພວກເຮົາໄດ້ອອກແບບ ແລະ ພວກເຮົາມີນິຕິກຳຮອງຮັບ ແຕ່ພວກເຮົາກຳລັງປັບປຸງ ຫຼື ພັດທະນາຊອບແວໃຫ້ຮອງຮັບກັບຄວາມຮຽກຮ້ອງຕ້ອງການແຕ່ນີ້. ເມື່ອໃດທີ່ພວກເຮົາພ້ອມແລ້ວ ພວກເຮົາຈະແຈ້ງໃຫ້ສັງຄົມໄດ້ຮັບຮູ້ ໄດ້ເຂົ້າໃຈຕື່ມວ່າ ເຖິງເວລາແລ້ວ ພວກເຮົາຈະທຸກຄົນ ພົນລະເມືອງລາວຈະຕ້ອງມີບັດດິຈິຕອນເປັນຂອງຕົວເອງ ນັບແຕ່ມື້ເກີດຈົນຮອດມື້ເສຍຊີວິດ. ໃນມື້ທີ່ໂຊກບໍ່ເຂົ້າຂ້າງ ມີຝາເຫຼືອງ ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.